ປະເທດໄທປະກາດລະງັບການສົ່ງອອກນ້ຳມັນ, ແຕ່ຍົກເວັ້ນ ສປປ ລາວ ປະເທດດຽວເທົ່ານັ້ນ. ນີ້ຄືພາຍຸເສດຖະກິດທີ່ຮຸນແຮງທີ່ສຸດລູກໜຶ່ງຂອງປີ, ເມື່ອອີຣານນີ້ສັ່ງປິດຊ່ອງແຄບຮອມຸສ, ເຮັດໃຫ້ວິກິດພະລັງງານໂລກນີ້ສັ່ນສະເທືອນ ແລະ ລາຄານ້ຳມັນດິບນີ້ເອີ້ນວ່າພຸ່ງທະຍານຂຶ້ນເຖິງ13% ພາຍໃນມື້ດຽວ. ຂະນະທີ່ໄທກຳລັງສັ່ງລະງັບການສົ່ງອອກນ້ຳມັນດ່ວນ, ແຕ່ມີຂໍ້ຍົກເວັ້ນພຽງໜຶ່ງດຽວ, ນັ້ນກໍຄື ສປປ ລາວ ປະເທດດຽວເທົ່ານັ້ນ. ແລະ ເປັນຫຍັງປະເທດລາວຈຶ່ງກາຍເປັນຂໍ້ຍົກເວັ້ນດຽວທີ່ທາງໄທເພິ່ນຍັງຍອມສົ່ງນ້ຳມັນໃຫ້ ແລະ ລັດຖະບານກຳລັງຫາທາງອອກຈາກເຫດການນີ້ແນວໃດ? ດຽວມື້ນີ້ຂ້າພະເຈົ້າ ແຄດດີ້ ເກດສະດາ ແລະ ລາຍການ Target Brief Special ຈະມາເວົ້າເຖິງປະເດັນຜົນກະທົບສົງຄາມເສດຖະກິດທີ່ພວກເຮົາຕ້ອງປະເຊີນ. ມື້ວານນີ້ໃຜທີ່ກຳລັງຂັບລົດຜ່ານປ້ຳນ້ຳມັນໃນນະຄອນຫຼວງວຽງຈັນ ຫຼື ຕາມແຂວງຕ່າງໆ ກະໜ້າຈະເຫັນພາບທີ່ໜ້າຕົກໃຈ, ກໍຄືລົດນີ້ເອີ້ນວ່າຕໍ່ຄິວຍາວຢຽດຈົນລົ້ນອອກມາຮອດນອກທາງ, ເກີດຄວາມວຸ່ນວາຍ ແລ້ວກະມີການເອີ້ນວ່າແຫ່ຊື້ນ້ຳມັນຈົນລົດຕິດເນາະ, ເພາະຕ່າງຄົນກະຕ່າງຢ້ານວ່ານ້ຳມັນກຳລັງຈະໝົດ, ຍ້ອນມີຂ່າວແຜ່ກະຈາຍໄປທົ່ວໂຊຊຽວມີເດຍວ່າ ໄທນີ້ກຳລັງສັ່ງລະງັບສົ່ງນ້ຳມັນອອກແລ້ວ, ເຊິ່ງກໍເປັນຜົນມາຈາກສົງຄາມຕາເວັນອອກກາງ ຫຼັງຈາກຄວາມຂັດແຍ່ງລະຫວ່າງອີຣານ ແລະ ສະຫະລັດອາເມລິກາເນາະ. ປະຕິເສດບໍ່ໄດ້ວ່າຕອນນີ້ທຸກຄົນກຳລັງປະເຊີນກັບພາຍຸເສດຖະກິດຮຸນແຮງທີ່ສຸດລູກໜຶ່ງຂອງປີ. ຍຸດທະສາດຊ່ອງແຄບຮອມຸສ ເມື່ອຄໍຫອຍໂລກຖືກປິດຕາຍ. ຢາກຈະບອກວ່ານີ້ຄືຄໍຫອຍຂອງໂລກ, ເພາະວ່ານ້ຳມັນຫຼາຍກວ່າ 20 ລ້ານບາເຣວຕໍ່ມື້ ຫຼື ປະມານໜຶ່ງໃນຫ້າຂອງຄວາມຕ້ອງການນ້ຳມັນໂລກນີ້ ແມ່ນຕ້ອງຜ່ານຊ່ອງແຄບນີ້. ເມື່ອຊ່ອງແຄບດັ່ງກ່າວນີ້ເອີ້ນວ່າຖືກປິດລົງເນາະ, ລະບົບຂົນສົ່ງທາງເຮືອກໍກາຍເປັນອຳມະພາດທັນທີ. ເຊິ່ງລາຄານ້ຳມັນດິບ Brent ນີ້ເນາະ ດີດໂຕຂຶ້ນເຖິງ13% ໄປແຕະທີ່ 82.37 ໂດລາຕໍ່ບາເຣວ, ເຊິ່ງເອີ້ນວ່າສູງສຸດໃນຮອບປີ. ເຮັດໃຫ້ນັກລົງທຶນນີ້ເນາະ ເທຂາຍຫຸ້ນ ແລ້ວແລ່ນໄປຫາຄຳ, ຈົນລາຄາຄຳເອງກໍພຸ່ງໄປເຖິງ 1.6% ທັນທີ. ໄທສັ່ງຢຸດສົ່ງອອກ, ແຕ່ເປັນຫຍັງຈຶ່ງຍົກເວັ້ນ ສປປ ລາວ? ເຮົາຕັດພາບມາທີ່ທາງປະເທດໄທເນາະ, ເຊິ່ງກໍຖືວ່າເປັນເພື່ອນບ້ານທີ່ສະໜອງນ້ຳມັນໃຫ້ກັບປະເທດລາວຢູ່ແລ້ວແຫຼະເນາະ, ແລ້ວກໍລາວກັບໄທກໍເອີ້ນວ່າເປັນຄູ່ຄ້າທີ່ສຳຄັນ. ດັ່ງນັ້ນ ເມື່ອຂ່າວວ່າໄທນີ້ມີການຢຸດສົ່ງອອກນ້ຳມັນ ເຮັດໃຫ້ຄົນລາວຕ່າງກໍແຕກຕື່ນ, ໂດຍເຫດການນີ້ເລີ່ມຈາກສື່ຂອງໂຊຊຽວມີເດຍໄດ້ເຜີຍແຜ່ຂ່າວດັ່ງກ່າວອອກໄປເນາະ. ເປັນຄວາມຈິງທີ່ວ່າລັດຖະມົນຕີຂອງກະຊວງພະລັງງານຂອງໄທກໍປະກາດພາວະສຸກເສີນແນ່ເນາະ, ແລ້ວກໍສັ່ງລະງັບການສົ່ງອອກນ້ຳມັນທັນທີ ເພື່ອສຳຮອງໄວ້ໃຊ້ພາຍໃນປະເທດໃຫ້ມີໃຊ້ໄດ້ເຖິງ 60 ວັນ, ແຕ່ບໍ່ໄດ້ໃຫ້ຂໍ້ມູນລະອຽດວ່າມາດຕະການດັ່ງກ່າວນີ້ຈະເປັນແນວໃດແທ້. ດັ່ງນັ້ນ ຕາມຂໍ້ມູນການລາຍງານຂອງສຳນັກຂ່າວ The Standard ຂອງຝັ່ງໄທເອງເນາະ ກໍໄດ້ລະບຸຂ່າວສານທີ່ຊັດເຈນວ່າ ມາດຕະການໂຈະການສົ່ງອອກນ້ຳມັນນີ້ ເພື່ອສະຫງວນຄວາມໝັ້ນຄົງພາຍໃນປະເທດ, ຍົກເວັ້ນປະເທດລາວເທົ່ານັ້ນເນາະ, ສປປ ລາວເຮົາ ອະນຸຍາດໃຫ້ມີການສົ່ງອອກນ້ຳມັນຈຳນວນໜຶ່ງຕໍ່ໄປ, ເພາະໄທກໍຍັງເອີ້ນວ່າອາໄສພະລັງງານ, ຕົວຢ່າງພະລັງງານໄຟຟ້າຈາກພວກເຮົາຢູ່. ເຖິງຢ່າງໃດກໍຕາມ, ມາດຕະການທີ່ເຂັ້ມງວດນີ້ເນາະ ຈະຖືກປະຕິບັດເພື່ອປ້ອງກັນການສົ່ງໄປປະເທດທີສາມ ແລະ ບາງປະເທດທີ່ມີສັນຍາການຂາຍທີ່ມີຢູ່. ນອກຈາກນັ້ນເນາະ ກໍຈະມີການດຳເນີນກວດກາຜູ້ຄ້າຂາຍນ້ຳມັນ ເພື່ອບໍ່ໃຫ້ມີການກັກຕຸນນ້ຳມັນເກີນຄວາມຈຳເປັນ. ໃນຝັ່ງຂອງລັດຖະບານຂອງ ສປປ ລາວເອງ ກໍຖືວ່າໄດ້ຂຶ້ນແຜນຮັບມື ແລະ ກະມີມາດຕະການເລັ່ງໃນການຄຸມລາຄາ ແລະ ຫາແຫຼ່ງຊື້ນ້ຳມັນເພີ່ມເຊັ່ນດຽວກັນ. ທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳການຄ້າ ໄດ້ຮຽກປະຊຸມດ່ວນກັບບັນດາບໍລິສັດນ້ຳມັນລາຍໃຫຍ່ທັນທີ, ເຊິ່ງກອງປະຊຸມກໍໄດ້ມີການປະເມີນສະຖານະການທີ່ອາດຈະສົ່ງຜົນກະທົບຕໍ່ລາຄານ້ຳມັນ ແລະ ການສະໜອງນ້ຳມັນໃຫ້ແກ່ສັງຄົມ, ລວມທັງກຳນົດວິທີການກ່ຽວກັບທາງເລືອກ ຫຼື ແຫຼ່ງນ້ຳມັນເຂົ້າອື່ນໆ ເພື່ອຮັບປະກັນການສະໜອງຄວາມໝັ້ນຄົງນ້ຳມັນເຊື້ອໄຟ. ຈາກຂໍ້ມູນທີ່ທາງການລາຍງານມາ, ສະຖານະການປັດຈຸບັນ ເຮົາຍັງນຳເຂົ້ານ້ຳມັນປົກກະຕິກວ່າ 10 ລ້ານລິດ, ເຊິ່ງຈຳນວນນ້ຳມັນແຮ່ສຳຮອງໄວ້ຂອງແຕ່ລະບໍລິສັດນີ້ແມ່ນສາມາດຕອບສະໜອງກັບຄວາມຕ້ອງການຂອງສັງຄົມໃນໄລຍະໜຶ່ງ, ເຊິ່ງບໍ່ກໍ່ໃຫ້ເກີດຄວາມຂາດແຄນກະທັນຫັນ. ດັ່ງນັ້ນ ຂໍໃຫ້ທຸກຄົນຢຸດຄວາມແຕກຕື່ນ ແລະ ແຫ່ກັນໄປຊື້ເກີນຄວາມຈຳເປັນ. ແລະ ສຳລັບເລື່ອງການກັກຕຸນ, ການເກັງລາຄານີ້ ແມ່ນທາງພາກລັດເພິ່ນກໍໄດ້ແຈ້ງວ່າ ຖ້າຫາກປ້ຳໃດມີການກັກຕຸນນ້ຳມັນເພື່ອຂຶ້ນລາຄາ, ຖ້າຫາກເຈົ້າໜ້າທີ່ກວດເຫັນເນາະ ຫຼືວ່າມີການກັກຕຸນ ກໍຈະຖືກປັບໃໝ, ອາດຈະເຖິງຂັ້ນສັ່ງຢຸດດຳເນີນທຸລະກິດຕາມດຳລັດເລກທີ 599/ລບ ທັນທີ. ສຸດທ້າຍນີ້ ໃນຖານະທີ່ບ້ານເຮົານີ້ເປັນຜູ້ນຳເຂົ້າເນາະ, ຄວາມສ່ຽງນີ້ເກີດຂຶ້ນໃນຮອບດ້ານ ແລະ ສິ່ງທີ່ພວກເຮົາເຮັດໄດ້ກໍຄືການປະຢັດຢ່າງມີຍຸດທະສາດ, ກໍຄືຫຼຸດຜ່ອນການໃຊ້ພາຫະນະທີ່ບໍ່ມີຄວາມຈຳເປັນ. ນອກຈາກການປະຢັດເງິນໃນຖົງແລ້ວ, ຍັງເປັນການຊ່ວຍຊາດປະຢັດເງິນຕາຕ່າງປະເທດທີ່ມີຄ່າທີ່ສຸດໃນຕອນນີ້.